າມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເງິນທີ່ຝາກມາໃຫ້. ເງິນທີ່ຝາກມາໃຫ້. ສົມທົບເຮືອນ. ສົມທົບເຮືອນ. ຂໍໃຫ້ກັບຄືນຮ້ອຍເທົ່າພັນເທົ່າເດີ. ຂໍໃຫ້ກັບຄືນພັນເທົ່າຮ້ອຍເທົ່າເດີ. ສາທຸ. ສາທຸ. ໂດຍ ສາທຸ. ເອົ້າ ກະມີແຕ່ ເອົ້າ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າເນາະ. ບັນຍາກາດຍາມເຊົ້າເນາະ. ເອົ້າ ມື້ນີ້ກະມາຢູ່ທີ່ເຮືອນຊານລານແປ້ນຂອງບ່າວຕຸນກາຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ກະມາອັບເດດໃຫ້ພໍ່ແມ່ ຮັບຊົມ ພີ່ນ້ອງເບິ່ງເນາະ ຮັບຊົມ ບ້ານຕຸນກາຮອດໃສແລ້ວເນາະ ເພິ່ນເຮັດເນາະ. ເຮົາກະ ມື້ວານນີ້ກະມາຢູ່ແຕ່ຍໍເຮືອນນີ້ແຫຼະ ຍໍເສົາເຮືອນ ແລ້ວກະເຮົາກະໄປກົນມັນນີ້ແຫຼະພີ່ນ້ອງ ກະບໍ່ໄດ້ມາເລີຍເນາະ. ມື້ນີ້ກະເຮົາກະມາແຈ້ງຂ່າວດີເພິ່ນ ທາງຜູ້ໃຫຍ່ເພິ່ນຝາກມາເງິນໃຫ້ບ່າວບຸນຄົງ ສົມທົບເຮັດເຮືອນນີ້ແຫຼະ ສະພານບຸນໃຫ້ເນາະ ໃຫ້ເພິ່ນກະ 2 ລ້ານນີ້ແຫຼະພີ່ນ້ອງ. ອັນນີ້ກະບ່າວບຸນຄົງກະຊິແຈ້ງເພິ່ນ ມີຫຍັງແບບວ່າຂາດແລ້ວກະບ່າວບຸນຄົງກະຊິຊື້ເນາະ. ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົາ ບັດນີ້ເຮົາກະຊິໄປພຸ້ນແຫຼະ ເບິ່ງເພິ່ນ. ເອົາ ອັນນີ້ກະເພິ່ນຊິໃສ່ຫຍັງເນາະ ຫຼືວ່າເພິ່ນຊິເຮັດຢູ່ເທິງກ່ອນບໍ່ພີ່ນ້ອງ? ເບິ່ງຊິຖາມອ້າຍຊ່າງເພິ່ນເນາະ. ອໍ ມາບັດນີ້ກະ ເຮົາກະມາແຕ່ເຊົ້າແດ່ເນາະພີ່ນ້ອງ ເພາະວ່າຢ້ານເຮົາກະຄາວຽກແດ່ ກົນມັນນີ້ແຫຼະພີ່ນ້ອງ. ເບິ່ງ ຊິຖາມເພິ່ນກ່ອນພີ່ນ້ອງ ໄປ ເພາະວ່າກ້ອງໂທລະສັບບ່າວບຸນຄົງກະມັນສັ່ນຕະຫຼອດ. ບ່າວບຸນຄົງມີແຕ່ວ່າຄັນຍ່າງແລ້ວບ່າວບຸນຄົງຢຸດໄວ້ກ່ອນເນາະ ເພາະວ່າກັນສັ່ນບໍ່ໄດ້ໂທລະສັບໂຕນີ້ເນາະ ບໍ່ມີໄມ້ກັນສັ່ນນີ້ແຫຼະ. ສະບາຍດີເດີ. ສະບາຍດີ. ໂດຍ ອັນ ຊິເຮັດຫຍັງມື້ນີ້ບໍ່? ເຮັດຢູ່ ຢູ່ເທິງບໍ່? ຢູ່ເທິງນັ້ນແຫຼະ. ໂດຍ ໂດຍ ເພິ່ນກະຫາກະມາຜູ້ໜຶ່ງເນາະ ຜູ້ໜຶ່ງເພິ່ນກະຍັງບໍ່ໄດ້ມາເນາະ. ຍັງບໍ່ໄດ້ມາ ລາວໄປຊື້ຈັກຢູ່ ໂດຍ ບ້ານດົງ. ຈັກຫຍັງກໍ? ຈັກສະປີດນັ້ນແຫຼະ. ໂດຍ ລາວຢາກໄປແຕ່ວານນີ້ ອັນບັດລົດນັ້ນລູກຂອງລາວເອົາໄປເບິດແລ້ວ. ໂດຍ ໂດຍ ແລ້ວກໍລາວໄປມື້ເຊົ້ານີ້ ຈະນັ້ນລາວມາ. ໂອ້ ບັດຕັ້ງຂຶ້ນມາກໍໃຫຍ່ເນາະ. ແມ່ນ ສ່ຳເຮືອນເຮົານີ້ແຫຼະ ຮ້ານນ້ອງໄຊຫັ້ນນະ ສ່ຳນີ້ແຫຼະ ຫົກ ແບບວ່າມັນຖືກອັນ ນີ້ 6 ຄູນ 4 ນີ້ 4 ຄູນ 6. ເບິ່ງນ້ອງໄຊວ່າ ແບບວ່າໝົດມັນແບບບໍ່ຖືກກັບສູດໝົດມັນ ຄັນວ່າໃຫຍ່ລະຄືນ້ອຍແບບນັ້ນ. ໂດຍ ແມ່ນແຫຼະ ແມ່ນແຫຼະ. ບໍ່ ເຮືອນນີ້ນະ ແບບໃດ ເຮືອນບ່າວເອັດນະ 4 ຄູນ 6 ບໍ່ແມ່ນເຮືອນບ່າວເອັດນະ 6 ຄູນ 4 ອັນນີ້ 4 ຄູນ 6 ເຮືອນບ່າວເອັດອັນໃດໃຫຍ່? ເຮືອນບ່າວເອັດກັບອັນນີ້ອັນໃດໃຫຍ່? ແມ່ນຫຍັງກໍວ່າໃໝ່ດູ ບໍ່ເຂົ້າໃຈນີ້. 6 ຄູນ 4 ກັບ 4 ຄູນ 6 ມັນກໍຕ່າງກັນແຫຼະ. ມັນຕ່າງແນວໃດ? 6 ຄູນ 4 ກັບ 4 ຄືກັນ ມັນກໍຄືກັນນັ້ນແຫຼະລູກເອີຍ. ມັນບໍ່ຄື. ມັນຄືກັບອັນ 6 ບວກ 4 ກໍ 10. 4 ບວກ 6 ກໍຄື ຄືກັນ. ມັນບໍ່ຄື. ມັນບໍ່ຄືແນວໃດ? ໄດ້ ມັນບໍ່ຄື. ແລ້ວນ້ອງໄຊ 6 ຄູນ 4 ຫັ້ນແຫຼະຫຼາຍ. ອ້າວ 6 ຄູນ 4 ກັບ 4 ຄູນ 6. ບໍ່ 6 ຄູນ 4 ມັນໃຫຍ່ກວ່າ. ອ້າວ ມັນກໍຄືກັນນັ້ນແຫຼະ 6 ຄູນ 4 ກັບ 4 ຄູນ 6 ກັບ 4 ຄູນ 6 ມັນກໍປີ້ນໄປປີ້ນມາເດ້ ຄືກັນນັ້ນແຫຼະ. ມັນປີ້ນມັນກໍບໍ່ຖືກແຫຼະ. ຄັນວ່າ 5 ນີ້ 5 ຄູນ 6 ນີ້ກະ 5 ຄູນ 6 ໃຫຍ່ກວ່າ. 5 ຄູນ 6. ໄຊເອີຍ 5 ຄູນ 6 ເຖິງແມ່ນແຫຼະ 5 ຄູນ 6 ໃຫຍ່ກວ່ານີ້ 4 ຄູນ 6 6 ຄູນ 4 ກໍຄືເກົ່າຫັ້ນແຫຼະ. ຄັນ 4 ຄູນ 8 6 ຄູນ 8 ເດ້. 6 ຄູນ 8 ກໍ ໂອ້ ໃຫຍ່ 6 ຄູນ 8 ເອີຍ ວ່າ ກະອັນນີ້ກໍຄືກັນ ນີ້ຄືກັນ ໃຊ່. 4 ຄູນ 6 ຄັນ 6 ຄູນ 5 ເດ້ ເທົ່າໃດ? ໃຫຍ່ກວ່າ. 6 ຄູນ 5 ກະໃຫຍ່ກວ່າ. ນັ້ນ ໃຜໃຫຍ່ກວ່າ? ເຂົາ 6 ຄູນ 5. 6 ຄູນ 5 ກັບອີ່ຫຍັງເກາະ? 6 ຄູນ 5 ກັບ 4 ຄູນ 6. 6 ຄູນ ໂຕໃດໃຫຍ່ ໂຕໃດໃຫຍ່? 6 ຄູນ 5. ແນ່ ກະແມ່ນແຫຼະ. ນັ້ນ ຄືຖືກແຫຼະຂ້ອຍເວົ້າ. ຖືກແນວໃດ? 4 ຄູນ 6 6 ຄູນ 4 ເດ້. ເລກ 4 ກັບເລກ 6 ອັນໃດໃຫຍ່? ອ້າວ ເລກ 4 ກັບເລກ 6 ອ່ະ ກະເລກ 6 ໃຫຍ່. ນັ້ນ ຄືຖືກແຫຼະຂ້ອຍເວົ້າ ຜິດໝ່ອງໃດ? ເລກ 4 ຫັ້ນແຫຼະຄືກັນ. ເຂົາປິ່ນໄປປິ່ນມາເດ້ ມັນບໍ່ ຄືກັນຫັ້ນແຫຼະ. ອັນນັ້ນແຫຼະໃຫຍ່. ໂຕໃດໃຫຍ່? ໂຕ 6 ຄູນ 4 ຫັ້ນແຫຼະ. 4 ຄູນ 6 ເດ້ຊະ? 4 ຄູນ 6 ນ້ອຍກວ່າ. ເອີ ຖືກເຈົ້າ. ເລກ 6 ກັບເລກ 4 ອັນໃດໃຫຍ່ຊະ? ກໍເຈົ້າຄູນເດ້ຊະ ເຈົ້າບວກເດ້ຊະ ກໍບວກແນວໃດ ຄືເກົ່າ. ເອົ້າ ມັນກໍຄືກັນ ແຕ່ມັນແຕກຕ່າງ ເລກໃຫຍ່ກວ່າ. ອ້າວ ໃຜຊິວ່າເລກໃຫຍ່ກວ່າເນາະ. ອ່ະ ເບິ່ງເຮືອນຕົ້ນກ້າກັນ. ດຽວນັບລົງເບິ່ງ ໜຶ່ງ ສອງ ໄປເບິ່ງເດ້ ຊົມຕົວເອງເດ້ວ່າແໜ້ນ. ໂອ້ ບໍ່ຕີງເນາະ. ໂອ້ ແໜ້ນອີ່ຫຼີ. ແໜ້ນເນາະ ໃສ່ ໂອ້ ບໍ່ຕີງ. ຂະໜາດເຮົາຍັງບໍ່ໄດ້ໃສ່ຫຍັງເດ້ນີ້ ນີ້ເຫັນ ໃຫ້ຕີໄດ້ຕົກເດ້ລູກ. ໂອ້ ຢ່າ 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 ຢ່າ. ໄຫວບໍ່ຄົງ? ໄຫວແຫຼະ ສ່ຳນີ້. ໂອ້ ໄຫວແຕ່ມັນແໜ້ນ ເຮືອນເຮົາໄຫວ. ມື້ນີ້ກະຊິໄດ້ແລ້ວແຫຼະ ເຮັດໂຕຢູ່ເທິງນີ້ ຕາມເບິ່ງນີ້. ຈັກ ອັນບ່າວເຄິ່ງວ່າ ອັນຕອນບ່າຍນີ້ແຫຼະ ມາຫາຄົງສິດ. ໂດຍ. ຢູ່ແກ້ງທອງນັ້ນໝົດແລ້ວ ລະວ່າຍັງແຕ່ໄມ້ແປ້ນ. ໂດຍ. ເອົາ ໄມ້ 5 ຄູນ 10 ນີ້ບໍ່ພໍບໍ່? ບໍ່ພໍແທ້ ບໍ່ພໍ. ແປວ່າເຮົາຕໍ່ແດ່ເຫັນ ຄັນເຮົາບໍ່ໄດ້ຕໍ່ຊິແມ່ນແຫຼະ ເຮົາຕໍ່ແດ່. ຄັນບໍ່ໄດ້ຕໍ່ບໍ່ໄດ້ ເພາະວ່າມັນ ແມ່ນ ຄົດເຫັນ. ແມ່ນໆ. ແຕ່ວ່າຢູ່ເທິງແຮ່ງແຕກ ເຮົາບອກອັນບ່າວເຄິ່ງວ່າໃຫ້ເລືອກອັນໂຕຊື່ໆເດີ ອັນໂຕຄົດມັນບໍ່ໄດ້ເດ້ ເພາະວ່າເຮົາຢາກໃສ່ສັງກະສີເດ້. ໂດຍ ໂດຍ. ນັ້ນມື້ນີ້ເຮັດຢູ່ເທິງນີ້ນະ ແຕ່ກ່ອນນັ້ນທີມງານເຮົາສາມຄົນ. ໂດຍ. ເຫັນຢູ່. ກະບໍ່ແມ່ນຜູ້ອື່ນຜູ້ໄກ ແມ່ນພີ່ນ້ອງເຮົາເບິດ. ໂດຍ. ແຕ່ເປັນແນວໃດລະ ລາວບໍ່ເຮັດ? ສົມມຸດວ່າຄືທີ່ຜ່ານມານີ້ເຮົາເຮັດເຮືອນເນາະ ຍົກຕົວຢ່າງວ່າ ໂດຍ ອັນຕົ້ນກ້ານີ້ລາວເປັນຮັກເຈົ້າຂອງເຮືອນ ສົມມຸດວ່ານັ້ນ ຍົກຕົວຢ່າງວ່າບໍ່ໄດ້ເຂົາຊ່ວຍເຫຼືອຫັ້ນ. ໂດຍ. ແຕ່ວ່າລາວຈ້າງເຮົານະ ສົມມຸດວ່າເຮົາເຮັດມື້ນີ້ ລາວນັ້ນບໍ່ມີ ຍັງບໍ່ມີຄອບຄົວ ລະຕອນແລງລາວເບີກ ບາງເທື່ອ ໂດຍ ໃສ່ນ້ຳມັນໄປເບິ່ງຄິດ ອັນຄິດສະມາດບໍ່ ໄປຫຼິ້ນຜູ້ສາວບໍ່ ແບບນັ້ນ. ໂດຍ ໂດຍ. ສະບາຍຫັ້ນ. ໂດຍ ໂດຍ ແມ່ນແຫຼະ. ແຕ່ນີ້ແບບວ່າເຮືອນນີ້ກະຕົ້ນກ້າກະລາວກະເພິ່ນຊ່ວຍເຫຼືອເດ້ ຊິໄປເບີກນຳໃຜບັດນີ້. ໂດຍ ແມ່ນແຫຼະ. ບັດນີ້ເຮົາກະຈົ່ງໄວ້ ອັນເງິນລ້ານໜຶ່ງ ເຮົາບອກນຳນີ້ ເຮົາວ່າ ແຕ່ວ່າອັນເບີກນຳຕົ້ນກ້າບໍ່ໄດ້ເດ້ ລາວກະບໍ່ມີຄືກັນ ຄັນວ່າເບີກລະເບີກທາງທີມງານເຮົາເອງ ແຕ່ວ່າຕອນແລງນັ້ນຊິເບີກໄປເບິ່ງອັນຄິດສະມາດ ກະວ່າໄດ້. ໂດຍ ໂດຍ. ບັດນີ້ປຶບ ເຮົາມາສາມຄົນ ບັດນີ້ບໍ່ມີສາຍໄຟເດ້ ຊິເຮັດຈັ່ງໃດ? ໂດຍ. ໂດຍ ເລີຍເຮົາກະຈຳເປັນຊື້ສາຍໄຟ 650,000 ບັດນີ້ໝົດໄດ້ເງິນເລີຍ. ໂດຍ. ໝົດ ບັດນີ້ລາວກະບໍ່ຈັກ ລາວຄິດໃນໃຈວ່າ ອ້າວ ທາງທີມງານກະຄິດວ່າຢາກເບີກນຳທີມງານ ທີມງານກະໝົດເງິນແລ້ວເດ້ ຊື້ສາຍໄຟ ບັດຕອນແລງນັ້ນເຮົາມາຫາລາວ ລາວກະບໍ່ມາເລີຍ. ໂດຍ ໂດຍ. ຈັກລາວຄິດແນວໃດ ລາວບໍ່ມາເລີຍ ຄິດວ່າ ໂດຍ ໂອ້ ຄັນວ່າເຮົາເຮັດວຽກນຳກັນນີ້ ຈັກຊິເບີກ ອັນເບີກຢູ່ໃນໃສອີກ ຈະເບີກນຳທີມງານ ທີມງານກະເບິດເງິນແລ້ວ ຊື້ສາຍໄຟ. ໂດຍ ໂດຍ ໂດຍ. ກະບໍ່ເປັນຫຍັງ ສອງຄົນກະພໍດີເຮັດແລ້ວເຮືອນ. ໂດຍ. ກະມີແຕ່ ໂອ້ ນີ້ສອງຄົນກະໄວແລ້ວພີ່ນ້ອງເອີຍ. ບໍ່ ໄວແລ້ວເພິ່ນເຮັດ ຄືທີ່ຜ່ານມານະ ສອງຄົນສາມຄົນນັ້ນ. ໂດຍ. ສອງຄົນກະເພິ່ນນັ້ນແຫຼະ ຄືເວົ້າແລ້ວ. ໂດຍ. ໄປເຮັດຢູ່ບ້ານແກ້ງທອງນັ້ນ ຕອນແລງລາວເບີກເຫັນ. ໂດຍ. ລາວເບີກແລ້ວນະ ເຈົ້າຂອງເຮືອນລະຈົດໄວ້ ເພາະວ່າລາວຍັງບໍ່ມີຄອບຄົວເດ້. ໂດຍ ເພິ່ນໂສດເນາະ ຄອບຄົວແລ້ວ ຫາເງິນຫາຄຳກະຄິດຢູ່ຄອບຄົວຫັ້ນແຫຼະ. ແມ່ນໆໆ. ລາວກະມີແຕ່ໄປຫຼິ້ນນຳໝູ່ຄູ່ຫັ້ນແຫຼະ. ໂດຍ ແມ່ນໆ ໄວລຸ້ນ ສະບາຍ ລາວເບີກ ມື້ນີ້ເທົ່ານີ້ເທົ່ານັ້ນ ລາວເບີກ ແຕ່ລະມື້ລາວເບີກຕະຫຼອດ ແຕ່ວ່າເຮັດເຮືອນຕົ້ນກ້ານີ້ ເບີກກໍບໍ່ໄດ້ແລ້ວເນາະ ອັນຕົ້ນກ້າກໍລາວກໍບໍ່ມີ ອັນນີ້ກໍແບບວ່າເຂົາຊ່ວຍເຫຼືອ. ໂດຍ ແມ່ນແຫຼະ. ຢາກເບີກທີມງານເຮົາເອງ ແຕ່ໄດ້ ເຮົາຈົ່ງໄວ້ແລ້ວ ແຕ່ນັ້ນ ໂດຍ ຄືວ່າຫັ້ນແລ້ວ ບໍ່ມີສາຍໄຟກໍຈຳເປັນເອົາເງິນຊື້ເນາະ ຊື້ກໍໝົດ. ໂດຍ ແມ່ນແຫຼະ. ບັດລາວຄິດວ່າ ອ້າວ ຢາກເບີກນຳທີມງານ ທີມງານກໍເບິດເງິນແລ້ວບັດນີ້. ໂດຍ. ບັດຕອນແລງນັ້ນເຮົາມາຫາລາວບໍ່ເຫັນ ບັດຖ້າລາວ ລາວກໍບໍ່ມາເລີຍ ມີແຕ່ ໂດຍ ສອງຄົນເຮົາຕໍ່ສາຍໄຟ ແລ້ວກໍກົກ ໂດຍ ສອງສາມໂຕ ແລ້ວກໍຕໍ່ອີກ ມື້ຕໍ່ມາ ໂອເຄແລ້ວ ຕໍ່ອີກ ສອງຄົນກໍໄດ້ນະ. ແຕ່ບໍ່ໄດ້ຜິດກັນຫຍັງນັ້ນ. ໂດຍ. ອັນນີ້ມັນເລື່ອງຈິດໃຈຂອງລາວເອງຫັ້ນນະ ລາວ ໂດຍ ບໍ່ພໍໃຈບໍ່ຈັກ ແຕ່ລະ ແມ່ນ ບໍ່ແມ່ນຜູ້ອື່ນຜູ້ໄກ ກັບພີ່ນ້ອງເຮົາເອງຫັ້ນນະ. ໂດຍ. ຄິດບໍ່ດີເອງ ວ່າຊັ້ນຊະ. ຄືອັນເຮັດນຳຂ້ອຍນັ້ນກໍ ລະວ່າຂ້ອຍນັ້ນກໍ ອັນນ້ອງຊາຍຂອງແມ່ຂ້ອຍຫັ້ນນະ. ໂດຍ ໂດຍ. ແຕ່ອັນຜູ້ເປັນບ່າວນັ້ນກໍລູກອັນຂອງອັນນ້ອງຊາຍຂອງແມ່ຄືກັນຫັ້ນນະ. ໂດຍ ໂດຍ. ໂດຍ ມີແຕ່ຄົນບ້ານດຽວກັນ. ແມ່ນ ແມ່ນ ແມ່ນ. ແບບວ່າພີ່ນ້ອງ ມັນຈຶ່ງສະບາຍເຫັນ. ແມ່ນ ບອກ ມັນສະບາຍຫັ້ນນະ. ໄວ. ເອົາ ກະມີແຕ່ແນວນັ້ນເດີ ຊ່າງເດີ. ໂດຍ. ເອົາ ຂອບໃຈຫຼາຍໆເດີ. ເບິ່ງຫ້ອງຕາລາງກັນ. ເອົາ ບັດນີ້ກະມາກັບນ້ອງໄຊຄືເກົ່າເດີ. ໂດຍ ມາຫານ້ອງຕົ້ນກ້າຄືເກົ່າພີ່ນ້ອງເອີຍ. ມື້ນີ້ ພຸ້ນໃສ່ຮຽບຮ້ອຍແລ້ວ ຈັ່ງນັ້ນກະ ໂອ້ ຊິຂຶ້ນຫຼັງຄາແລ້ວບາດທີນີ້. ພຸ້ນ ປະຕູເພິ່ນກະເອົານ້ຳເອົາໃນໃຫ້ເຮົາກິນ. ສະບາຍດີເດີພໍ່ຕູ້. ສະບາຍດີລູກ. ໂດຍ ເອົ້າ ເພິ່ນກະຍໍນ້ຳຍໍໃນນີ້ແຫຼະ ນ້ຳໃຈເພິ່ນ. ໂດຍ ສະບາຍດີ. ເຮົາກໍມາແຕ່ເຊົ້າແລ້ວມື້ນີ້ ເພາະວ່າເຮົາກໍຢາກໄປວຽກແດ່. ນາຍຊ່າງກໍມາແຕ່ເຊົ້າຜູ້ໜຶ່ງ. ໂດຍ. ຜູ້ໜຶ່ງຍັງບໍ່ທັນມາ. ໂດຍ. ແຕ່ລະ ເພາະວ່າເຮົາກໍຢາກໄປກົນມັນນີ້ແຫຼະ. ໂດຍ ກໍຄາວຽກແດ່. ກົນມັນກໍໄຄແລ້ວ ມັນຕົ້ນໃຫຍ່ມັນເປັນເດ້. ເປັນຫຍັງຈົນເຮົາຈົນຂີ້ຄ້ານຮອດອັນ ເພາະວ່າເພິ່ນກໍຍໍເຂົ້າຍໍນ້ຳນີ້ພີ່ນ້ອງເອີຍ. ມັນໄຜ 2 ປີ ມັນນີ້. ຂອບໃຈຫຼາຍໆເດີ ເຮົາກໍ ປີໜຶ່ງເດ້ ປີໜຶ່ງ. ອ້າວ ມັນປີໜຶ່ງມັນກໍບໍ່ງາມແຫຼະ ມັນເຮົາ ມັນ 2 ປີ ມັນເຮົາຈົນມື້ວານນີ້ ຈົນບໍ່ຢາກເຊື່ອສາຍຕາເລີຍ ບໍ່ງາມອີ່ຫຼີ. ມັນທັງເອື້ອຍແລ້ວກໍມັນເຮົາແດ່ ຈັກບໍ່ຮູ້ແຫຼະ. ມີ FC ເພິ່ນວ່າຂາດປຸ໋ຍມີຫຍັງນີ້ແຫຼະ ກະແມ່ນຢູ່ ແຕ່ວ່າແຖວເຮົານີ້ ແຖວເຮົານີ້ແບບວ່າປູກແບບທຳມະຊາດເລີຍນະພີ່ນ້ອງ. ທຳມະຊາດ ມັນໝົດ ແບບວ່າໝົດຄຸນນະພາບນີ້ແຫຼະ. ດິນເພິ່ນແບບວ່າມັນໝົດ ເຮົາປູກຫຼາຍປີແລ້ວ ມັນກໍບໍ່ງາມບາດນີ້. ມັນຈືດ. ຄັນເຮົາໃສ່ປຸ໋ຍ ໂອ້ ງາມຢູ່ ແຕ່ວ່າແຖວເຮົານີ້ເຮົາບໍ່ໄດ້ໃສ່ປຸ໋ຍເນາະ. ຢ້ານບໍ່ກ້າໃສ່ປຸ໋ຍນະ. ເຮົາກໍຫາກະກິນເຂົ້າເດ້ເຮົາເດ້ ມີແຕ່ເອົາໄວ້ໂລດແມ່ຕູ້ເອີຍ. ສະບາຍດີເດີແມ່ຕູ້. ໂດຍ ກິນແລ້ວເຮົາ ກິນມື້ກີ້ນີ້ ເຮັດກິນລາບ ອັນນ່າ ລາບປາ ໃສ່ກໍອີ່ມແລ້ວ. ຂອບໃຈຫຼາຍໆ ເພິ່ນມາກະ ເຮົາມາກະເພິ່ນກະ ໂອ້ ສ່ຳເຮືອນເຮົາເອງນີ້ ຍໍເຂົ້າຍໍນ້ຳນີ້ ນ້ຳໃຈເພິ່ນກະສຸດຍອດເນາະ. ກໍນີ້ແຫຼະ ບ່າວບຸນຄົງກະມາແບບ ມາຫາເພິ່ນກະແບບນີ້ແຫຼະ ເຖິງວ່າລາວກະທຸກຍາກຄືກັນ ຍາກຈົນ ຍາກຈົນຄືກັນ ແຕ່ວ່າຈົນເງິນຄຳ ນ້ຳໃຈເພິ່ນກະບໍ່ໄດ້ຈົນເນາະພີ່ນ້ອງ. ບັດນີ້ກໍຕັ້ງກ້ອງກ່ອນເນາະ ມາຫຼິ້ນເຮືອນນ້ອງຕົ້ນກ້າຄືເກົ່າ. ມື້ນີ້ກໍເບິ່ງເຮືອນເບິ່ງຊານເພິ່ນວ່າຮອດໃສແລ້ວເນາະ. ເຈັບອາເຈັບຫົວ ໃຈ ກ້ອງບໍ່ມີໃຜຈັບໃຫ້ເນາະ ຕັ້ງໃສ່ລົດສະບາຍໆ. ເມື່ອໃດຊິກົນມັນພີ່ເຈົ້າ? ໂອ້ ເດືອນ 3 ພຸ້ນແຫຼະ. ມັນຍັງນ້ອຍເນາະ. ແມ່ນແຫຼະ. ເຮົາກົ້ນມື້ວານນີ້ ປ້າ ມັນຊ່ຳນີ້ ຊ່ຳນີ້ແຫຼະ ມັນຫັກຕະຫຼອດ ມັນ ປີນີ້ນະ ສະເພາະວ່າຝົນຕົກແຮງ ໂດຍ ມັນຕົ້ນລະມັນບໍ່ເປັນ ສ່ວນຫຼາຍມັນຈະເປັນຮາກເອົາຊື່ໆ. ແມ່ນໆ. ໂອ້ ຊ່າງເພິ່ນກໍຍັງບໍ່ມາເນາະ. ໂອ້ ເຮົາມາແຕ່ເຊົ້າອີ່ຫຼີພີ່ນ້ອງເອີຍ. ເອົາ ສະບາຍດີອີກເດີ ມາແຕ່ເຊົ້າອີ່ຫຼີ. ມື້ນີ້ກໍບໍ່ມີ ຄືວ່າແລ້ວເຮົາກໍນະ ຢາກແບບວ່າໄປກົ້ນມັນແດ່ ນັ້ນລະ ເຮົາຈຶ່ງມາແຕ່ເຊົ້າ. ໂອ້ ເຊົ້າກໍບໍ່ໄດ້ເຊົ້າພີ່ນ້ອງເອີຍ ຈັກໂມງ? 8 ໂມງປາຍແຫຼະ 9 ໂມງຍັງນີ້ແຫຼະ ບໍ່ໄດ້ເຊົ້ານະ. ຍັງວ່າ 9 ໂມງ 9 ໂມງຍັງ. ເອົ້າ ຄືດົນແທ້ ເຮົາຖ່າຍຄລິບແລ້ວກໍເມືອໄດ້ຈັ່ງເລີຍ ແມ່ໃຫ້ ແມ່ ໃຫ້ຢາກແມ່ເນາະ ມາໃຫ້ແລ້ວແມ່ ເພິ່ນໄປກ່ອນແລ້ວ. ມື້ວານນີ້ເພິ່ນພາເຮົາ ເພິ່ນໃຫ້ເຮົາ ເອິດມີລີເຈົ້າ ບໍ່ໄດ້ໃຫ້ ເພິ່ນເວົ້າຊື່ ເອິດມີລີ ເພິ່ນພາ. ເອົ້າ ມື້ນີ້ກະບໍ່ມີຫຍັງ ເຮົາມາກະຢາກມາບອກເນາະ ມາແຈ້ງຂ່າວດີ ເງິນທີ່ພໍ່ໃຫຍ່ເພິ່ນ ຝາກມາໃຫ້ ຝາກມາໃຫ້ຂອງບ່າວບຸນຄົງນີ້ແຫຼະພີ່ນ້ອງ. ເພິ່ນໃຫ້ເພິ່ນຈຳນວນເງິນນີ້ 2 ລ້ານເດີ ມີແຕ່ວ່າຈະສົມທົບເຮັດເຮືອນນີ້ ບໍ່ມີຫຍັງກະບອກເຮົານີ້ແຫຼະ ແລ້ວເຮົາຊິຊື້ ແບບວ່າວົງກົບບໍ່ ມີຫຍັງນີ້ ແລ້ວກະບອກເຮົາ ແລ້ວເຮົາຊິໄປຊື້ນະ ມີຫຍັງຂາດນີ້ແຫຼະ ຫຼືວ່າເຫຼັກຕະປູບໍ່ ຫຼືວ່ານະ ມີຫຍັງກໍລູກຕິ່ງ ມີຫຍັງ ຈຳນວນເງິນນະ. ແມ່ນ ລູກຕິ່ງ ເງິນນີ້ກະເຮົາຊິຊື້ຂອງທີ່ມັນຂາດເຫຼືອ ແຕ່ວ່າຖ້າຂາດຕົ້ນທຶນມື້ໜ້າມື້ໃນອີກ ຈັ່ງບອກໃໝ່ອີກ. ໂດຍ ແຕ່ວ່ານີ້ແຫຼະ ເຮົາວ່າມາ ຄັນແບບວ່າມັນຂາດຫຍັງກະບອກເຮົາ ກະຊິຊື້ແບບວ່າຈຳນວນເງິນໂຕ 2 ລ້ານນີ້ແຫຼະ. ມັນທາງຜູ້ໃຫຍ່ເພິ່ນຢູ່ທີ່ ຈົດໄວ້ແລ້ວ ເພິ່ນຊື່ແມ່ຕຸ້ຍພອງ ແມ່ຕຸ້ຍພອງນີ້ແຫຼະ ແມ່ຕຸ້ຍ ແມ່ຕຸ້ຍພອງ ຢູ່ຕ່າງປະເທດ ລັດໄອໂອວາ ຢູ່ໄອໂອວາ. ເບິ່ງ ເອົາເງິນກ່ອນ. ຕອນວ່າໄລ່ໄປນະ ອັນນັ້ນ ຮະ ຕອນວ່າໄລ່ໄປນະ ແມ່ນ ຮະ ອັນນ່າ ແມ່ມາລີ ອັນນ່າ ມານະ ໃຊ່ແຫຼະ ເງິນຢູ່ນີ້ ແມ່ເຈົ້ານະ ກົດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຈຳນວນ 2 ລ້ານນີ້ແຫຼະ ມອບໃຫ້ເພິ່ນເນາະ ແຕ່ວ່າ ເອົາໄວ້ ມີແຕ່ແຈ້ງຊື່ໆ ເອົາໄວ້ນຳເຮົາ ແບບວ່າເຮົາຊິຊື້ໃຫ້ ອໍ ເອົາໄວ້ນຳເຈົ້າລະ ນັ້ນລະ ຍົງທັງ ນັບເບິ່ງແລ້ວ ເຮົາກະ ບໍ່ນັບກໍໄດ້ ຈົບແລ້ວ ມີແຕ່ວ່າຊິປະຢູ່ນຳເຮົານີ້ ແບບວ່າຂາດເຂີນຫຍັງກໍຄ່ອຍຊິຊື້ໃຫ້ຫັ້ນນະ. ໂດຍ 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 ເຮົາມີແຕ່ອັນນ່າ ເຈົ້າຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນນະ ເບິ່ງເອົາກ້ອງ. ອ້າວ ກໍມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ໃຫຍ່ໃຈດີເພິ່ນເນາະ ນີ້ແມ່ຕຸ້ຍພອງ ໂດຍ ແມ່ຕຸ້ຍພອງ ແມ່ຕຸ້ຍພອງ ເຮົາຂໍຂອບໃຈທາງແມ່ຕູ້ພອງຫຼາຍໆ ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີທີ່ໄດ້ມາຊ່ອຍໃນຕອນນັ້ນ ແລະ ຕອນນີ້ ແລະ ຂໍຂອບໃຈທາງທີມງານ ແລະ ຂໍຂອບໃຈທາງອ້າຍເພິ່ນ ແລະ ຂໍຂອບໃຈທາງ FC ແລະ ຂໍຂອບໃຈທາງຜູ້ໃຫຍ່ໃຈດີທີ່ໄດ້ມາຊ່ອຍ ແລະ ແມ່ສີສຸວັນກັບແມ່ມາລີຫຼາຍໆ ຂໍຂອບໃຈເດີ ສາທຸ. ອ້າວ ໃສ່ ເວົ້າຕາມໃສ່ເບິ່ງ ເວົ້າຕາມເຮົາເດີ. ຂອບບຸນຂອບຄຸນເດີ ຂອບບຸນຂອບຄຸນເດີ ທາງແມ່ພອງ ທາງແມ່ພອງ ແມ່ຕຸ້ຍພອງ ແມ່ຕຸ້ຍພອງເນາະ ໂດຍ ແມ່ຕຸ້ຍພອງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ໃສ່ ແລະ ຂອບບຸນຂອບຄຸນທາງແມ່ຕຸ້ຍພອງເນາະ ຢູ່ຕ່າງປະເທດ ລັດໄອໂອວາ ໂດຍ. ທີ່ມາສະພານບຸນໃຫ້ເນາະ ທີ່ມາ ທີ່ໄວ້ວາງໃຈ ເນາະ ໄວ້ວາງໃຈໃຫ້ ໂດຍ ທາງພໍ່ເຮົາເນາະ ທີ່ໄວ້ວາງໃຈໃຫ້ກັບເຮົາເປັນສະພານບຸນໃຫ້ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໆລວຍໆ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ສາທຸ. ເອົາ ບັດນີ້ກໍຊິເກັບເອົາໄວ້ກ່ອນເງິນເນາະ ເອົາ ໂດຍ ຊິເອົາໄວ້ກ່ອນພີ່ນ້ອງເອີຍ ໄວ້ຢູ່ນຳພໍ່ ເອົາໄວ້ ເອົາ ອັນນີ້ກໍໃຫ້ຈັບຊື່ເດີ. ໂດຍ ໂດຍ. ອ້າວ ອັນນີ້ກະມີແຕ່ວ່າເຮົາກະຊິກັບແລ້ວກ່ອນກະ ເພາະວ່າເຮົາກະຍັງມີວຽກ ອັນນ່າ ກົນມັນກ່ອນ. ເມືອຕະຫຼອດປອດໄພ. ໂດຍ ມີແຕ່ວ່າໃຫ້ແລ້ວໄວໆແຫຼະເຮືອນ ດີໃຈນຳທີ່ໄດ້ເຮືອນເນາະ ໂດຍ ໄດ້ເຮືອນໄດ້ຊານ ກະຊິເບິ່ງຕອນກະສຳເລັດນີ້ ເພິ່ນຊິແອ້ມຝາແມ່ນຫຍັງນີ້ແຫຼະພີ່ນ້ອງ ມຸງສັງກະສີແມ່ນຫຍັງ. ເອົາ ຕອນນີ້ເຮົາກະຊິກັບແລ້ວກໍກັບນ້ອງໄຊນະ. ເອົາ ເຮົາກະຍັງຊິແຈ້ງທາງບ່າວເພິ່ງເຄີຍລາເນາະ ຊິໂທຖາມເພິ່ນວ່າ ບອກເພິ່ນວ່າ ອັນນັ້ນ ເຮົາມີງົບຢູ່ ທາງເຮົາມີຢູ່ 2 ລ້ານເນາະ ວ່າເພິ່ນຊິໃຫ້ຊື້ຫຍັງ ເຮົາກະຊິຖາມເບິ່ງເພິ່ນ ປຶກສາເພິ່ນກ່ອນ ເພາະວ່າຢ້ານເພິ່ນມີໝົດແລ້ວ ຊື້ມາຫຍັງອັນນັ້ນອັນນີ້ ແລ້ວກະເພິ່ນຊິບອກແລ້ວ. ເອົາ ກະ ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ FC ໝົດທຸກທ່ານທີ່ຮັບຊົມ ແລະ ເປັນກຳລັງໃຈໃຫ້ຂອງຊ່ອງບ່າວບຸນຄົງກັບນ້ອງໄຊຄືເກົ່າເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍຂໍລຳລາ. ເອົາ ເອົາ ສຳລັບຄລິບນີ້ກໍຊິຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຂອບຄຸນ ຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ສຳລັບຄລິບນີ້ໄປແລ້ວ ສະບາຍດີ.